ຕົ້ນທຶນ 99 ຫຼຽນເນາະ. ມາ ຕົວເລກງາມໆເລີຍ 99 ເລກນຳໂຊກເນາະ. ມາເບິ່ງກັນ ເຮົາຢູ່ໃນກາບຂອງ BNB ເນາະ ຕອນນີ້. ດຽວເຮົາຈະເກັບກຳໄລຈັກ 10 20 ຫຼຽນເນາະ 10 20 ຫຼຽນ. ມາ ເອົາຈັກ 20 30 ນີ້ແຫຼະເນາະ. ເອົາ 30 ສາມອໍເດີເນາະ ສາມອໍເດີ ສາມອໍເດີ. ເຮົາເບິ່ງກາບມາ ຕອນນີ້ເປັນແດງໆເນາະ ຕອນທີ່ເຮົາເບິ່ງເນາະ ວ່າຕອນທີ່ເຮົາເຂົ້ານີ້ຈະເປັນຂຽວບໍ່. ມາ ຖ້າວ່າເທັກນິກເຮົາຊີ້ລົງມາແບບນີ້ເນາະ ເຮົາຈະຈັດຊື້ ຕາມຊື້ໄປເລີຍເນາະ. ອອກຈັກສາມອໍເດີພໍເນາະ ສາມອໍເດີ ສາມອໍເດີ. ມາ ຂຶ້ນໄປງາມໆ ຂຶ້ນໄປງາມໆ ສະຫຼັບ ສະຫຼັບ ຈັງຫວະນີ້ ຍໍ້ໆ ເຫັນບໍ່? ເທັກນິກ 800,000 ລ້ານເນາະ Balance of Power. ມາລຸ້ນເບິ່ງນຳກັນ ຖ້າວ່ານິ່ງນີ້ບໍ່ມີບັນຫາ ອໍເດີນີ້ເນາະ ຂຶ້ນງາມໆ ສີ່ ສາມ ສອງ ອຶບ ອືຍ ເກືອບ ເກືອບ ເກືອບ. ມາ ກຳໄລມາແລ້ວ 10 ຫຼຽນເນາະ. ມາ ເອົາ 30 ຊະເນາະ 30 ສາມອໍເດີ ວິນສາມອໍເດີຕິດ ໂອເຄເລີຍ 11 ເນາະ. ມາ ສະຫຼັບລົງມາແດງງາມໆ ມາຊື້ເລີຍອໍເດີນີ້. ເທັກນິກຊີ້ລົງມາພ້ອມເນາະ Balance of Power ເຊັ່ນເກົ່າເຊັ່ນເຄີຍ ເທັກນິກ 800,000 ລ້ານ. ທ່ອງໄວ້ ມັນຕ້ອງວິນ ບໍ່ໄດ້ກໍເສຍສອງແນວເນາະ ການເທຣດ. ມາ ກຳໄລ 95% ເສຍ 100%. ຄວາມສ່ຽງມັນສູງເນາະ ການເທຣດເນາະ ມັນບໍ່ໄດ້ງ່າຍນະທຸກຄົນເນາະ. ໃຜທີ່ເບິ່ງວ່າມັນງ່າຍ ມັນບໍ່ໄດ້ງ່າຍຄືຄິດເນາະ. ມາ ບໍ່ໄດ້ມີແຕ່ກົດຊື້ກົດຂາຍແນ່ນອນເນາະ. ມາ ແມ່ນຢູ່ເນາະ ເຮົາຮູ້ວ່າກົດຊື້ເປັນຂຽວມັນຊິວິນເນາະ ເປັນແດງກົດຂາຍມັນຊິວິນເນາະ. ມາ ຖ້າວ່າເປັນແດງນີ້ພາດອໍເດີນີ້ ເປັນຂຽວນີ້ວິນ ຂ້ອຍກໍຮູ້ຄືກັນ. ປັບ ນີ້ ສອງອໍເດີຕິດງາມໆ. ອີກອໍເດີໜຶ່ງ ອີກອໍເດີໜຶ່ງ ອໍເດີໜຶ່ງນີ້ຢຸດເລີຍນີ້ນະ ກຳໄລ 30 ເບົາໆເນາະ. ມາ ອໍເດີນີ້ມາ ມາຊື້ 15 ວິເລີຍ ໝັ້ນໃຈເລີຍນະ. ຖ້າວ່າສະຫຼັບໂຕນີ້ ເທັກນິກເຮົາເຂົ້າຖືກຊ່ວງແນ່ນອນ. ການທີ່ເຮົານຳໃຊ້ເທັກນິກນີ້ເນາະ ມັນຈະບໍ່ໄດ້ໃຊ້ໄດ້ທຸກຮອບດອກເນາະ. ໂຊນທີ່ເຮົາເຂົ້າໄດ້ ເຮົາກໍຈັດໄປເນາະ. ວິນບໍ່ວິນ ເຮົາໝັ້ນໃຈໄວ້ກ່ອນ. ສະຫຼັບຂຶ້ນໄປໄດ້ບໍ່? ແຕ່ລະເທັກນິກມັນຈະເຂົ້າບໍ່ໄດ້ທຸກຮອບ 100% ແນ່ນອນເນາະ. ບໍ່ມີເທັກນິກໃດທີ່ຈະວິນ 100% ຄືກັນ. ມາ ອໍເດີນີ້ ເປັນຂຽວນີ້ວິນສາມອໍເດີຕິດງາມໆເນາະ. ເປັນແດງນີ້ຕ້ອງໄດ້ຄູນເງິນເນາະ. ຂຽວເລີຍ ຂຽວເລີຍ ຂຽວສາມໄມ້ເລີຍ. ສອງ ໜຶ່ງ ນະ ສາມໄມ້ຕິດງາມໆເນາະ. ໂອ້ຍ ຂອງແທ້ ຂອງແທ້ແທ້ຫວານີ້ ໜຶ່ງ ສອງ ສາມ ງາມໆເລີຍ. ຢຸດເລີຍເນາະ ຢຸດເລີຍ ຢຸດເລີຍ ບໍ່ຈຳເປັນຕ້ອງເທຣດດົນເນາະ. ກຳໄລ 30 ເນາະ ນີ້ເຫັນບໍ່ ກຳໄລຂຶ້ນມາ 30 ຫຼຽນເບົາໆ ງົບ 99 ເນາະ. ຂອງແທ້ເນາະ Balance of Power ເຂົ້າໃນໂຊນທີ່ມັນສະຫຼັບເນາະ. ເທັກນິກນີ້ມັນຈະໃຊ້ໃນໂຊນທີ່ສະຫຼັບ ໂອເຄເນາະ. ຖ້າວ່າເປັນເທຣນນີ້ເນາະ ເປັນເທຣນງາມນີ້ ເຮົາກໍຕາມເທຣນໄດ້ເນາະ ຕາມເທຣນໄດ້. ເປັນເທຣນແດງນີ້ຕາມເທຣນແດງເນາະ. ແຕ່ວ່າຕາມເທັກນິກໂອເຄເລີຍເນາະ ເທັກນິກເຮົາເຂົ້າໃນໂຊນທີ່ສະຫຼັບສາມໄມ້ເນາະ. ນີ້ໂຊນນີ້ບໍ່ສະຫຼັບແລ້ວ ສະແດງວ່າເຮົາຢຸດຖືກຈັງຫວະ ແລ້ວກະກຳໄລມາຕາມແຜນການທີ່ເຮົາວາງໄວ້ເນາະ. ງາມໆເນາະ. ສຳລັບໃຜທີ່ຢາກສຶກສາທາງດ້ານນີ້ເນາະ ຍິນດີໃຫ້ຄຳປຶກສາເນາະ ແລະ ຂ້ອຍມີກຸ່ມສຶກສາໃຫ້ຮຽນຮູ້ຟຣີເນາະ. ໃຜທີ່ສົນໃຈກໍຍິນດີເນາະ ໃຜທີ່ບໍ່ສົນໃຈເລື່ອນຜ່ານໄປເນາະ ເພາະວ່າການເທຣດນີ້ມັນມີຄວາມສ່ຽງສູງເນາະ. ສຳລັບຄລິບນີ້ຂໍຂອບໃຈ.